ອີກແລ້ວເນາະ. ຂ້ອຍແມ່ນໃຜວະ? ຂ້ອຍແມ່ນຊອນນີ. ຊິພາທຸກຄົນໄປໃສ? ອາກາດຮ້ອນໆແບບນີ້ ຄວນຈະໄປໃສດີ? ໄປກິນນ້ຳແຂງ ໄປອາບນ້ຳເນາະ ໄປອາບນ້ຳ. ຊິພາໄປອາບນ້ຳ ຊິພາໄປຫຼິ້ນ ວິທີການອາບນ້ຳສະ ມັນຄວນຈະເປັນແບບໃດດີ? ຄວນຈະເປັນແບບໃດມັນຈຶ່ງອາບນ້ຳແລ້ວໃຫ້ມ່ວນຊື່ນ ສະໃຈ? ດັ່ງນັ້ນກໍດັ່ງນີ້ແຫຼະ ດຽວໄປນຳກັນເລີຍ. ດຽວນີ້ເຮົາກໍອອກເດີນທາງເນາະ ບັດນີ້ເປັນທີມງານ ຊິວ່າທີມງານກໍບໍ່ແມ່ນ ຕົວປະກອບ ກໍຕາມເບິ່ງຊຸດມັນຊິໄປອາບນ້ຳ ກໍເທື່ອມາ ກໍຊຸດເຮົາກໍບໍ່ຕ່າງຈາກມັນຫຼາຍປານໃດ ກໍກະເປົາອັນນີ້ຄືຍັງ ເຮົາພຸ້ນນະ ຊິໄດ້ແບບໄດ້ບອກເອງວ່າ ອຸປະກອນໃນການໃຊ້ອາບນ້ຳສະ ເວລາລອຍນ້ຳເຮົາຕ້ອງໃຊ້ຫຍັງ. ເອີຍ ສົ່ງກໍມາສົ່ງຮອດບ່ອນຮອດທີ່ ໂອ້ ແລ້ວກໍມາຖ້າຂ້າມທາງຢູ່ເນາະ ເບິ່ງສະພາບຖ້າຂ້າມທາງຢູ່ ຂອງທີ່ວ່າຕຽມພ້ອມມາກໍເບິ່ງ ມາໄມ້ແດງຄັບຜົມ ມັນບອກວ່າຂ້າມໄປທາງໜ້າກໍແມ່ນແລ້ວ. ສຸດທ້າຍເຮົາກໍມາຮອດຈົນໄດ້ເນາະ ບໍ່ຮອດກໍຍ່າງໄປຕໍ່ອີກ ເອົາໄປຕໍ່ອີກໜ້ອຍໜຶ່ງ ເປັນຍ່າງຕະຫຼອດ ມັນໃຊ້ກິນຍ່າງຕະຫຼອດ ສຸດທ້າຍກໍມາຮອດຈົນໄດ້ເນາະ ຢູ່ລາວບໍ່ມັກ ມັນບອກວ່າ ພາກັນມາເສຍເງິນ ຈັກມັນປິດບໍ່ ເບິ່ງກໍສະພາບຄືແບບປິດໆ ເຂົ້າໄປກ່ອນ ໂອ້ຍ ຕົກໃຈ ບໍ່ເຄີຍມາເທື່ອ ເບິ່ງຫ່າງໆ ທີ່ເຂົາປິດ ເຂົາສ້ອມແປງໃໝ່ ເລີະເທາະ ແທ້ໆກໍ ອອກ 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 ປິດແລ້ວ ຄິດວ່າປິດ ສຸດທ້າຍກໍບໍ່ປິດ ແຕ່ວ່າເຂົາບໍ່ໃຊ້ການແລ້ວ. ອ້າວ ບໍ່ເທົ່າລົດແທັກຊີມາຕົວະເຮົາມາ ຄືວ່າມັນເຮັດຈັ່ງໃດກັບເຮົາວະ ເບິ່ງສະພາບການ ນ້ຳນີ້ໃຜຈະໄປອາບໄດ້ນະ ເບິ່ງຢູ່ໃນນີ້ ກໍຄື ເບິ່ງສະພາບຂອງຈິງ ເອົາໄມ່ໄດ້ອະ ຕາຈະເກັ່ງ ຜິດຫວັງ ຜິດຫວັງແບບ ຈະໄປຫັ້ນ ໄປໆມາໆ ພຸດອອກໂພສວຍກວານສາມຊະຕິ. ໂອ້ຍ ຫາເອີຍ ອຸດສ່າຊິໄປອາບນ້ຳ ບອກຄົນຂັບລົດ ບອກໄປບ່ອນໜຶ່ງ ພຸດບ່ອນໜຶ່ງ ຄົນຂັບລົດກໍໂຫດຂະໜາດ ໄມ່ຮູ້ອະໄລເລີຍ ອະໄລຂອງມັນວະ. ໄປອາບນ້ຳ ຫາເອີຍ ໄປອາບນ້ຳ ໄປອາບນ້ຳມາເຈີອະໄລກໍໄມ່ຮູ້ ເຈີມາຫຼິ້ນ ເຈີມາຫຼິ້ນເກມກັນ ຊິໄປອາບນ້ຳ ຫຼິ້ນບາສບໍ່ ຫຼິ້ນບາສບໍ່ ແຕ່ມັນຕົກ ຕົກພໍດີ ຕົກປະຈຳ ມີຫຼາກຫຼາຍຄັບຜົມ ຢາກຫຼິ້ນຫຍັງກໍໄດ້ ແຕ່ວ່າຕ້ອງມີເງິນຈຶ່ງຫຼິ້ນໄດ້ ຖ້າບໍ່ມີເງິນກໍຫຼິ້ນຫຍັງກໍບໍ່ໄດ້. ວ່າຊິຮ້ອງເພງບໍ່ ເຣວໂຫດຮ້ອງເພງ ແຕ່ວ່າຫຼິ້ນເຕັ້ນຟ້ອນ ມາໃໝ່ຄັບຜົມ ຄົບຊຸດ ເງິນທັງນັ້ນ ມັນຊິມາຕົວະເຮົາ ເງິນເຮົາອີກແລ້ວ ວິທີການຫຼິ້ນຂອງມັນ ເຮົາບໍ່ຮູ້ວິທີການ ເຮົາຕ້ອງເອົາເງິນປ່ອນໃສ່ ເຮົາຕ້ອງເອົາເງິນປ່ອນໃສ່ ປ່ອນໃສ່ ຈາກນັ້ນກໍເງິນກໍຕົກລົງມາ ຕົກລົງມາກໍມັນກໍຫູ ໃຫ້ເງິນຕົກໄປ. ໄປ ຫຼິ້ນທຸກສະຖານະການ ດຽວນີ້ຊິມາເລາະຂຶ້ນ ແລ້ວມັນຂຶ້ນໄດ້ເລື່ອນ ຂຶ້ນລົງ ຂຶ້ນລົງ ໝົດມື້ເລີຍ ບໍ່ໄປໃສເລີຍ. ມາຊັອບປິງ ຖ້າຊັອບປິງ ມີເງິນຊື້ຫຍັງກໍບໍ່ໄດ້ ມີແຕ່ພາບເບິ່ງຊື່ໆ ມີສອງຫ້ອງນ້ຳ ສອງທີ່ຈັກ ບໍ່ເຫັນເລີຍ ຈັກຫ້ອງນ້ຳຢູ່ໃສ ບໍ່ຮູ້ເລື່ອງເລີຍ ຫາແຕ່ເມື່ອກີ້ແລ້ວ ຍັງບໍ່ເຫັນເດີ້ ສອງຫ້ອງນ້ຳ ຊອກແຕ່ເມື່ອກີ້ ຍັງບໍ່ເຫັນຫ້ອງນ້ຳເທື່ອ ອີ່ຫ້ອງນ້ຳຢູ່ໃສ ຫຼົງທາງແລ້ວ ອີ່ຫ້ອງໃຫຍ່ຂະໜາດນັ້ນ ລາຄາຈອດ ບອກວ່າລາຄາຖືກ ລາຄາຖືກ ຂະນະທີ່ສອງຫ້ອງນ້ຳກໍຫາເລາະເບິ່ງເທີ ແຕ່ບໍ່ເຄີຍຊິເອົາ ບໍ່ເຄີຍຄິດຊິເອົາ ເລາະເບິ່ງຊື່ໆ ມີຂະໜົມມາບໍ່ ຂະໜົມມາແຕ່ຄົນກິນໄດ້ ມາໂຊນຕຸກກະຕາຊະงั้ນ. ເຮົາຕ້ອງທຳລາຍບີບຄໍມັນ ເພື່ອຄວາມບັນເທີງ ທຳລາຍຕຸກກະຕາ ສຸດທ້າຍ ຕະລິງນິງນິງ ຕຸມຕຸມຄຸມຄຳ ໜ້າຈະເຈີຈັ່ງໃດວ່າຫ້ອງນ້ຳຢູ່ໃສ ໂອ້ຍ ເກືອບບໍ່ລອດ ຫ້ອງນ້ຳ ຫ້ອງນ້ຳຫາຍາກເຫຼືອເກີນ ເຂົ້າຫ້ອງນ້ຳຊາຍ ຫ້ອງນ້ຳຍິງ ຫ້ອງນ້ຳຊາຍ ຫ້ອງນ້ຳຍິງ ເຂົ້າ ກໍຕ້ອງປິດປະຕູ ໃນສະພາບໄມ່ມີປະຕູເລີຍ ໂຫດຂະໜາດ. ເຂົາບອກວ່າມີຂ່າວດີ ມີຂ່າວດີ ຈັກເຂົາຊິຊື້ຫຍັງ ເຂົ້າມາເຖິງເທື່ອຕ້ອງໄດ້ຊື້ຂະໜົມຫຍັງກັບໄປກິນໄດ້ບໍ່? ລາຄາທີ່ວ່າເຂົາຈັດການໃຫ້ ມັນແບບຖ້າຊື້ໄປກໍຄືຊິຄຸ້ມຄ່າຢູ່ ແຕ່ວ່າກິນຂະໜົມແນວນີ້ມັນແບບບໍ່ດີນະ ບໍ່ຄວນກິນຫຼາຍ ຄວນຈະກິນໜ້ອຍໆດຽວກໍພໍແລ້ວ. ນີ້ເຫັນບໍ່ ລາຄາມີປ້າຍຕິດພ້ອມ ໝາກຕາເວັນຂອງຈີນ ລາຄາກັນເອງ ສາມາດຊື້ໄດ້. ແລ້ວເຮົາກໍໄປເບິ່ງບ່ອນຫັ້ນ ຈັກເຂົາຕໍ່ຄິວ ເຂົາເຈົ້າຕໍ່ຄິວກັນເພື່ອຫຍັງບໍ່ຮູ້ ຕ້ອງໄປສອບຖາມເບິ່ງກ່ອນ. ເມື່ອກີ້ເຮົາສອບຖາມຄົນນີ້ມາແລ້ວວ່າ ເຂົາວ່າຊິມີແບບຕໍ່ຄິວຊື້ຂອງຖືກ ແຕ່ວ່າເສຍເງິນຢູ່ ແຕ່ບໍ່ແມ່ນຟຣີ ແຕ່ວ່າຂອງຖືກ ຄິດວ່າຟຣີ ແຕ່ວ່າຖ້າຟຣີເຮົາກໍຊິໄປຕໍ່ຄິວນຳເຂົາອີກກະ.